ເປັນຈັ່ງໃດຄໍເຈົ້າ? ນັ້ນຂໍຖາມແດ່. ໂດຍ. ວ່າ ເປັນມາຫຼາຍປີແລ້ວອ້າຍເອີຍ. ເປັນມາຫຼາຍປີແລ້ວບໍ່? ແມ່ນ ປະມານໝ່ອງ 10 ປາຍປີແລ້ວ. ເຮົາໄປກວດເບິ່ງ ກໍວ່າຢາກໃຫ້ເຮົາໄປຜ່າຕັດ ແຕ່ວ່າຄືເຫັນນີ້ແຫຼະ ຄອບຄົວບໍ່ສົມບູນເນາະ. ກໍເລີຍ ມັນກໍບໍ່ໄດ້ໄປນາຍ. ແມ່ນ. ໃຫຍ່ຂຶ້ນເລີຍບໍ່? ແມ່ນ. ອໍ ແຕ່ກີ້ມັນຢູ່ນີ້ເດ້ ມັນຢູ່ນີ້. ຢູ່ນີ້ ມັນເກີດບໍ່ ຫວານບໍ່? ແມ່ນ. ເທົ່າໃດ ຂາຍຈັ່ງໃດນີ້ ຊຸມຈັ່ງໃດ? ໝາກໜຶ່ງ 10 ພັນ ໝາກດຽວນີ້ບໍ່? ເບິດນີ້ ເອົາເນາະ ເອົາຊ່ອຍເພິ່ນເດີເນາະ. ເອົາສອງພວງເດີ ໂດຍ ຊື້ຊ່ອຍເຈົ້າ ເອົາສອງພວງເດີ. ອໍ ທຸກຄົນເນາະ ຊື້ຊ່ອຍນຳເອື້ອຍເພິ່ນເນາະທຸກຄົນ. ພຸ້ນນະ ໝາກຕອງທຸກຄົນ 10 ປາຍປີແລ້ວ. ໂດຍ ແຕ່ອາຍຸປະມານໝົກ 20 ປາຍປີແລ້ວເປັນ. 20 ປາຍແລ້ວ. ແມ່ນ. ມັນບໍ່ລົງບໍ່ ມັນເປັນຈັ່ງໃດ? ມັນກະ ແຕ່ກ່ອນມັນກະຍັງນ້ອຍໆແຫຼະເນາະ. ໂອ້ ນ້ອຍສ່ຳນີ້ແຫຼະ. ບັດນີ້ມັນຫຼາຍປີແລ້ວ ກະວ່າໃຫຍ່ຂຶ້ນ ໃຫຍ່ຂຶ້ນ ກະຈົນຮອດປັດຈຸບັນນີ້ແຫຼະ. ໃຫຍ່ຂຶ້ນເລີຍບໍ່? ແມ່ນ. ອໍ ແຕ່ກີ້ມັນຢູ່ນີ້ເດ້ ມັນຢູ່ນີ້. ຢູ່ນີ້ ມັນເກີດຢູ່ຫັ້ນແມ່ນບໍ່? ນີ້ກໍຂຶ້ນນະ ຂຶ້ນ ຍາມມາຊິນນີ້ມັນຂຶ້ນມານີ້ ຂຶ້ນມັນກໍຢູ່ນີ້ເລີຍ. ເຈັບບໍ່ມັນນະ? ກໍບໍ່ເຈັບບໍ່ປວດເດ້ ມີແຕ່ວ່າມັນໃຫຍ່ຈັ່ງຊີ້ ແລ້ວກໍເວລາມັນຢາກເຈັບຫົວກໍເຈັບຫັ້ນນະ. ເຈັບຫົວ ເຈັບ ຄົງມັນເອົາເລືອດໄປ ນີ້ແຖວເສັ້ນແຖວເອັນນີ້ປວດເດ້. ອໍ ແບບເວລາມັນຈະຂຶ້ນຫັ້ນນະ. ແມ່ນ. ແຕ່ອີ່ຕົນເນາະ. ແມ່ນ. 15 ປີໃຫຍ່ຂຶ້ນ ໃຫຍ່ຂຶ້ນນະ. ແລ້ວກໍ ມັນກໍເປັນຫົວເປັນຫຍັງອອກ ຄອບຄົວເພິ່ນກໍບໍ່ຄ່ອຍມີເງິນນະ. ແມ່ນ. ບໍ່ໄດ້ໄປຜ່າຕັດ ໝໍກໍຢາກໃຫ້ໄປຜ່າຕັດ ໂດຍ ແຕ່ວ່າກໍບໍ່ມີເງິນໄປຜ່າຕັດ. ກໍແມ່ນ. ຕອນນີ້ກໍຊິເອົາຂະໜົມມອບໃຫ້ກັບເອື້ອຍເພິ່ນເນາະ ທຸກຄົນ. ເອົາໃຫ້ມີແດ່ແຫຼະ ມີຂະໜົມແດ່ ພໍໄດ້ກິນເນາະທຸກຄົນ. ຢ້ານວ່າມີຜູ້ໃຈບຸນເນາະທຸກຄົນເນາະ. ໂດຍ ຢ່າລືມແຊຄລິບນີ້ອອກໄປຫຼາຍໆເນາະທຸກຄົນ ເປັນກຳລັງໃຈໃຫ້ເອື້ອຍແດ່ເນາະທຸກຄົນ. ນີ້ ເປັນມາ 15 ປີແລ້ວທຸກຄົນ. ຕອນນີ້ເພິ່ນມີພາລະເນາະ ແບບນີ້ລູກສາມສີ່ຄົນ ພໍໄດ້ລ້ຽງເນາະທຸກຄົນເນາະ. ພໍລ້ຽງແລ້ວກໍອາຫານການກິນກໍບໍ່ພຽງພໍ ເຂົ້ານ້ຳກໍພໍໄດ້. ທຸກຄົນເບິ່ງຄລິບນີ້ຢູ່ທີ່ມີຄວາມເມດຕາ ກໍຢ່າລືມກົດໄລກົດແຊເນາະ. ຢ້ານວ່າມີຄົນກົດໄລກົດແຊອອກໄປໃຫ້ຄົນອື່ນ ຜູ້ມີໃຈບຸນໃຈສັດທາຢາກຊ່ອຍເຫຼືອເພິ່ນ. ຂໍຕອນນີ້ກໍຂໍຢາກໃຫ້ຊ່ວງໃຫ້ເຊົາຈາກພະຍາດໂລຄາແມ່ນບໍ່? ໃຫ້ມັນຊ່ວງມັນເຊົານີ້ແຫຼະ. ແມ່ນ. ເປັນຄໍລາວ ເອີ້ນວ່າຫຍັງ? ພາສາບ້ານເຈົ້າ ພາສາບ້ານຂ້ອຍບໍ່? ອັນແບບວ່າເຂົາເອີ້ນວ່າຜີສຳບາຍຫັ້ນນະເນາະ. ຜີສຳບາຍ. ແມ່ນ. ເປັນມາ 15 ປີແລ້ວແມ່ນບໍ່? ແມ່ນໆ 15 ປີ 15 ປີແລ້ວຍັງບໍ່ທັນເຊົາເນາະ. ໂອ້ ຖ້າໄດ້ຜ່າຕັດນີ້ ເຂົາວ່າ ໝໍເຂົາວ່າເຊົາແມ່ນບໍ່? ແມ່ນ. ມີໂອກາດເຊົາເນາະ. ແມ່ນ. ໄປກວດເບິ່ງກ່ອນເນາະ. ທຸກຄົນ ພີ່ນ້ອງຝັ່ງໄທຝັ່ງລາວເບິ່ງຄລິບນີ້ຢູ່ ເປັນກຳລັງໃຈໃຫ້ເອື້ອຍເນາະ ທຸກຄົນເນາະ. ແລ້ວກໍຢ່າລືມກົດໄລກົດແຊອອກໄປ ເພື່ອຢ້ານວ່າມີຜູ້ໃຈບຸນເຂົາມາຊ່ອຍມາເຫຼືອເພິ່ນເນາະ ໃຫ້ເພິ່ນເຊົາໄວໆຈາກພະຍາດໂລຄາຕ່າງໆເນາະ. ເປັນກຳລັງໃຈໃຫ້ເອື້ອຍເດີ ເອື້ອຍເດີ. ໂດຍ ສູ້ໆ ຊີວິດເຮົາຍັງມີຢູ່ ກໍຕ້ອງສູ້ຕໍ່ໄປ.